ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພໍ້ກັນຕອນຊິຮອດ 4 ໂມງແລງແລ້ວເນາະ ຊິຮອດ 4 ໂມງແລງ. ມື້ນີ້ກໍມາເວົ້າປະເດັນທີ່ພີ່ນ້ອງກໍຖາມມາຕະຫຼອດ ເລື່ອງດິນ ເລື່ອງທາງເຂົ້າບ້ານນີ້ແຫຼະພີ່ນ້ອງ ເພາະວ່າມັນເປັນດິນເພິ່ນດ້ານຫຼັງ ກໍຄືເຮົານະ ມັນເປັນດິນຕາບອດ ຄືວ່າເປັນດິນຕາບອດ ທີ່ຢູ່ກາງໝູ່ຫັ້ນນະ ຢູ່ກາງໝູ່. ກະຄືເວົ້າແລ້ວ ຄັນຖືກຜູ້ເພິ່ນອັນນັ້ນແດ່ ໃຈດີແດ່ ເພິ່ນກະຈົ່ງທາງໃຫ້ ອີ່ຫຍັງໃຫ້ ປະມານນີ້. ມື້ນີ້ກໍມາເວົ້າປະເດັນໂຕນີ້ເນາະ ເພາະວ່າເພິ່ນກະ ເປັນແນວໃດບໍ່ດາວ ເພິ່ນວ່າ ຊ່ວງ ເພາະວ່າເພິ່ນມາແທກດິນແລ້ວວານນີ້ເນາະ ມາແທກດິນແລ້ວ. ສຳລັບທາງນີ້ ເຮົາກໍຍັງອາໄສທ່ຽວຜ່ານດິນເພິ່ນຢູ່ຕະຫຼອດນີ້ແຫຼະ ທ່ຽວຜ່ານດິນເພິ່ນຕະຫຼອດ ແລ້ວກໍເລີຍມາ ທີມແທກດິນລົງມາ ເຮົາກໍເລີຍຖາມວານນີ້ວ່າ ເຮົາບໍ່ມີທາງທ່ຽວນະ ສົມມຸດເປັນດິນຕາບອດແນວນີ້ ເຮົາມີສິດຊິສາມາດຂໍໃຫ້ເພິ່ນຈົ່ງທາງໃຫ້ໄດ້ບໍ່ ປະມານນີ້ນະ. ເພິ່ນກະລອງເບິ່ງ ເພິ່ນວ່າ ຄັນເຂົາເຈົ້າຈົ່ງໃຫ້ກະໄດ້ ຄັນເຂົາເຈົ້າວ່າບໍ່ໃຫ້ ບໍ່ອັນນັ້ນກະບໍ່ໄດ້ ເພາະວ່າມັນເປັນສິດຂອງເຂົາເຈົ້າ. ເຮົາກໍເລີຍລອງຖາມເບິ່ງ ແຕ່ວ່າເຂົາເຈົ້າກໍບໍ່ໃຫ້ພີ່ນ້ອງ ເຂົາເຈົ້າກໍບໍ່ໃຫ້ ເຂົາເຈົ້າວ່າມັນຍາວໂພດ ເຂົາເຈົ້າວ່າ ຄັນໃຫ້ກໍມັນເສຍດິນເຂົາເຈົ້າຫຼາຍ ເພາະວ່າດິນກໍລາຄາແພງຄູ່ມື້ນີ້ ເສຍຫຼາຍ ເຂົາເຈົ້າວ່າ ກໍປະມານ 200 ແມັດ ຄັນຮອດ ຫຼືວ່າ 150 160 ແມັດ ຕີຈັກ 200 ແມັດຊະເນາະ 200 ແມັດ. ເພິ່ນວ່າຄັນຈົ່ງໃຫ້ກໍເບິດໄປຢູ່ເປັນພັນ ພັນຕາແມັດ ເພິ່ນວ່າເປັນແນວໃດດິນ ກໍເລີຍວ່າ ເພິ່ນວ່າບໍ່ໃຫ້ ເພິ່ນວ່າ ຄັນບໍ່ອັນນັ້ນກໍທ່ຽວໄປແບບນີ້ແຫຼະ ເພິ່ນວ່າທ່ຽວໄປແບບນີ້ ແຕ່ເຮົາກໍແບບວ່າ ຈັກຊິເຮັດຈັ່ງໃດເນາະ ຄັນທ່ຽວໄປແບບນີ້ກໍມັນຍາກ ເວລາຍາມມັນນະມາ ຍາມນາມາຄືທີ່ເຫັນນະ ໄລ່ງົວໃຫ້ເຂົາ ທັງໆທີ່ມັນບໍ່ແມ່ນນາເຮົານະ ກໍໄລ່ງົວໃຫ້ເຂົາ ດູແລຮັກສາປະຕູໃຫ້ເຂົາ ຢູ່ຫັ້ນ ສ່ຳວ່າເຝົ້າໃຫ້ເຂົາຢູ່ທຸກປີຫັ້ນນະ. ເຮົາກໍຈັກຊິເຮັດແນວໃດ ເວົ້າກັນໄປເວົ້າກັນມາກໍ ເຂົາເຈົ້າກໍວ່າບໍ່ໄດ້ ບໍ່ໄດ້ແຫຼະ ເຮົາກໍເລີຍ ຄັນວ່າຊິຊື້ເອົາກໍ ມັນກໍ ເງິນກໍບໍ່ມີເນາະ ເພາະວ່າເຮົາກໍໄປລົງກັບລົດເຮົາເບິດແລ້ວ ມັນກໍມີກໍບໍ່ຫຼາຍນະ ມັນບໍ່ເຖິງ ເພາະວ່າມັນບໍ່ເຖິງ ໄກ່ເກ່ຍກັນໄປ ເວົ້າໄປເວົ້າມາ ແນວໃດມັນກໍບໍ່ໄດ້. ເຂົາເຈົ້າກໍເລີຍວ່າສະເໜີມາວ່າ ຄືເຮົາເວົ້າແຕ່ກ່ອນນັ້ນແຫຼະ ໃຫ້ເອົານານະແລກກັບດິນທາງເສັ້ນນີ້ ມັນຊິໄດ້ລຽບໆແດນຮົ້ວຂຶ້ນໄປນີ້ແຫຼະ ໃຫ້ເອົາດິນນາ ເພິ່ນວ່າ ແລກກັນ ໃຫ້ມັນສ່ຳກັນ ໃຫ້ໃຜອັນທີ່ດິນເພິ່ນແທກໃຫ້ ໃຫ້ມັນສ່ຳກັນ ເພິ່ນວ່າ ເພາະວ່າແທກອອກໄປນີ້ກໍປະມານ 1000 ຕາແມັດເນາະ 1000 ແມັດກາເລຫັ້ນແຫຼະວະ 1000 ແມັດ 1000 ແມັດມົນທົນຫັ້ນແຫຼະ ນີ້ແຫຼະ ແທກອອກໄປແຫຼະກໍເລີຍ ເຂົາເຈົ້າກໍເລັງໄວ້ຢູ່ວ່າໄຮ່ໃຫຍ່ເຮົານັ້ນແຫຼະ ທີ່ເຮົາເວົ້ານະ ວ່າເຂົາເຈົ້າຢາກໄດ້ຕົງນັ້ນ ຕົງໄຮ່ໃຫຍ່ເຮົານັ້ນນະ ໄຮ່ໃຫຍ່ເຮົານະ ເຂົາເຈົ້າຢາກໄດ້ຕັດແດນຊື່ເລີຍ ຕັດແດນຊື່ເລີຍ. ເຮົາກໍ ມັນບໍ່ມີທາງເລືອກ ວ່າແນວກໍໄດ້ ປຸກນ້ອງແດ່ເນາະ ນ້ອງນອນອັນນັ້ນ ນ້ອງນອນເຫິງລະ ມັນບໍ່ມີທາງເລືອກ ໄປຂຶ້ນບ້ານນ້ອຍບໍ ບໍ່ມີທາງເລືອກ ເຮົາກໍຈັກຊິເຮັດແນວໃດເນາະ ເພາະວ່າຄັນວ່າມັນຍາກ ເຮົາບໍ່ພ້າວແກ້ ແຕ່ຕອນນີ້ມັນກໍ ອະນາຄົດໄປມັນກໍ ມັນຈະຍາກເລີຍນະ. ເຮົາກໍເລີຍໃຫ້ຝ່າຍແທກດິນນະມາວ່າ ໄປແທກນາໄຮ່ໃຫຍ່ໃຫ້ຂ້ອຍເບິ່ງດູວ່າ 1000 ຕາແມັດ ຫຼືວ່າ 1000 ແມັດ 1000 ແມັດມົນທົນຫັ້ນນະ ມັນຊິສ່ຳໃດ ມັນຊິກວ້າງສ່ຳໃດຫັ້ນນະ. ເພິ່ນກໍໄປແທກໃຫ້ ແທກແລ້ວເພິ່ນກໍໝາຍໄວ້ ຕົງນີ້ ເຮົາກໍເລີຍວ່າ ແລກກໍແລກ ເຮົາວ່າ ມັນບໍ່ມີທາງອອກແລ້ວ ມັນບໍ່ມີທາງເລືອກເດ້ ແລກກໍແລກ ກໍເພື່ອການໄປມາຂອງເຮົາເອງຫັ້ນແຫຼະ ເພື່ອການໄປມາຂອງເຮົາເອງ ຊິໄດ້ສະດວກຂຶ້ນແດ່. ເສຍດາຍກໍເສຍດາຍນາ ກະຢ່າມັນວ່າ ມັນກະຈຳເປັນ ສະໄຕແບບວ່າຖືກ ແບບເຮົາບໍ່ມີທາງເລືອກຫັ້ນນະ. ທ່ຽວຂອງໝູ່ກໍທ່ຽວໄດ້ຢູ່ ຄືວ່າ ຄືເຫັນແຕ່ລະປີນະ ທ່ຽວກໍທ່ຽວໄດ້ ແຕ່ວ່າເຮົາຈະບໍ່ສາມາດແບບວ່າຊິໄປແປງທາງໃຫ້ມັນດີໄດ້ ຖົມກໍຖົມໄດ້ດຳໜ້ອຍຫັ້ນແຫຼະ ເພາະວ່າດິນໝູ່ເນາະ ມັນກະ ຈັກເຂົາເຈົ້າຊິໃຫ້ເຊົາທ່ຽວມື້ໃດ ປະມານນັ້ນ. ເຮົາກໍເລີຍວ່າມັນຈຳເປັນ ແລ້ວກະແລກກໍແລກວ່າ ນັ້ນແຫຼະ ດິນທີ່ພໍ່ປະໄວ້ໃຫ້ນີ້ແຫຼະ ເອົາມາແລກທາງເຂົ້າ ເພື່ອລູກເພື່ອຫຼານ ເພື່ອອະນາຄົດຂອງເຂົາ ກໍຊິໄດ້ສະບາຍຂຶ້ນມາແດ່. ຖ້າເຮົາໄດ້ທາງເສັ້ນນີ້ ມັນກໍຈະບໍ່ແມ່ນດິນຕາບອດ ມັນກໍຈະມີທາງເຂົ້າມາ. ເຮົາກໍເລີຍສະຫຼະນາໄປຫຼາຍເຕີບແລ້ວພີ່ນ້ອງເອີຍ 1000 ຕາແມັດກະຈັກສ່ຳໃດແລ້ວ ກໍໃຫຍ່ເຕີບຫັ້ນແຫຼະ 1000 ຕາແມັດ 1000 ຕາແມັດກໍໄດ້ 1000 ແມັດມົນທົນຫັ້ນແຫຼະ. ແລ້ວເພິ່ນກໍເລີຍແທກໝາຍໄວ້ໃຫ້ນີ້ແຫຼະ. ດຽວເຮົາຊິພາໄປເບິ່ງວ່າມັນກວ້າງສ່ຳໃດຫັ້ນນະ ເພາະວ່າມັນບໍ່ມີທາງເລືອກ ໃນໂຕເຈົ້າຂອງເອງມັນກໍຕ້ອງຍອມເສຍ ຫຼືວ່າຍອມແລກ ເພື່ອຄວາມສະບາຍໃນພາຍພາກໜ້າຂອງເຮົາເນາະ. ເພິ່ນກໍຊີ້ໃຫ້ ກໍຄືເພິ່ນຊີ້ໃຫ້ຕົງນີ້ກະນີ້ແຫຼະ ເພິ່ນວ່າໄປນີ້ ຂຶ້ນໄປນີ້ ດຽວຈະພາໄປເບິ່ງ. ບາດນີ້ກະແລ້ວແຕ່ຊີ້ໃຫ້ແຫຼະ ເຮັດເອົາໂລດ. ມັນມີຕົ້ນໄມ້ຫຼາຍ ຫຼາຍຕົ້ນຫຼາຍອັນນັ້ນ ມັນກໍບໍ່ແມ່ນງ່າຍໆ ເພື່ອມັນຊິເປັນທາງທ່ຽວໂຕເຂົາເຈົ້າຊີ້ໃຫ້ນີ້ ບໍ່ແມ່ນງ່າຍໆ ກໍຕ້ອງໃຊ້ ໂອ້ ໃຊ້ງົບຫຼາຍເຕີບເພື່ອຊິເປັນທາງເນາະ. ຍາມຝົນມາມັນກໍລົ້ມກໍຫຍັງ. ດຽວພາໄປເບິ່ງພີ່ນ້ອງ ໃສເຂົາເຈົ້າ ທາງທ່ຽວ ທາງເຂົາເຈົ້າເອງ ເຂົາເຈົ້າກໍນີ້ແຫຼະ. ເຂົາເຈົ້າຊິໃຫ້ລຽບຮົ້ວໄປນີ້ແຫຼະ ຂຶ້ນໄປພຸ້ນ. ລຽບຮົ້ວໄປ ຄວາມກວ້າງກໍນີ້ແຫຼະພີ່ນ້ອງ ມາຂຸດຂຸມໄວ້ຕົງນີ້ແຫຼະ ອອກມານີ້ ປະມານ 4 ແມັດໄດ້ບໍ່? ປະມານ 4 ແມັດ ຫຼື 3 ແມັດປາຍ ຈາກຫຼັກນີ້ໄປຫານີ້ ມັນກໍຊິຂຶ້ນໄປເລີຍ ພຸ້ນ ຂຶ້ນໄປຕາມທາງຂຶ້ນໄປເລີຍ ຂຶ້ນໄປຕາມຮົ້ວ ຂຶ້ນໄປຈົນຮອດທາງພຸ້ນແຫຼະ ປະມານ 100 200 ແມັດນີ້ແຫຼະ. ກໍຖືວ່າລົດ ເຮົາວ່າລົດແກ່ດິນຊິເຂົ້າໄດ້ຢູ່ດອກ ລົດແກ່ດິນຊິເຂົ້າໄດ້ຢູ່ດອກ ເພາະອະນາຄົດມັນກໍຄືເວົ້າແຫຼະ ຄັນເຮົາບໍ່ຖົມມັນກໍທ່ຽວບໍ່ໄດ້ ທາງແບບນີ້ມັນທ່ຽວບໍ່ໄດ້ ມັນທ່ຽວຍາກຄືວ່າແຫຼະ. ນີ້ມັນເປັນ ແຕ່ຄືວ່າເຮົາເຮັດມັນກະບໍ່ມີແຕ່ເຮົາທ່ຽວ ມັນກະຫຼາຍຄົນທີ່ຈະທ່ຽວນຳ ແຕ່ວ່າເຮົາກະຈະລອງຄຸຍກັບເຂົາເບິ່ງ ນາແຖວນີ້ນະ ເພື່ອວ່າເຂົາເຈົ້າຢາກສະບາຍ ບໍ່ຕ້ອງໄຂຮົ້ວ ອັດຮົ້ວ ບໍ່ຕ້ອງຄອຍລະວັງອີ່ຫຍັງ. ນີ້ແຫຼະພີ່ນ້ອງ ຄືເຮົາເວົ້ານີ້ແຫຼະ ເພື່ອຄວາມສະບາຍຂອງເຈົ້າຂອງ ແລກກໍຕ້ອງແລກເນາະ ເລື່ອງອັນນີ້ ມັນກະເລື່ອງເສຍ ໃຜກໍບໍ່ຢາກເສຍແຫຼະເນາະ ວ່າເລື່ອງດິນ ແຕ່ວ່າເຮົາເອງບໍ່ໄດ້ວ່າຫຍັງ ແຕ່ວ່າຂອງເຮົານະ ບໍ່ໄດ້ເອົາເງິນນຳໃຜດອກ ຂອງເຮົາເອງຢູ່ ຕົງລົງໄປຕາມແດນເລີຍທີ່ເວົ້າໄວ້ ເຮົາກະເອົາອອກໃຫ້ແມັດ 50 ເຂົາເຈົ້າ ຖ້າໜ້າທົ່ງນີ້ກໍອອກໃຫ້ແມັດ 50 ເປັນ 3 ແມັດ ຕົງລົງໄປເລີຍ ບໍ່ໄດ້ເອົາຫຍັງ ເພາະວ່າໄປມາເນາະ ມີຫົນທາງມີຫຍັງກະສະບາຍ ແຕ່ມັນບັນຫາໂຕນີ້ແຫຼະພີ່ນ້ອງເອີຍ ແລກກັບເຂົາແລ້ວນະ ມັນຕ້ອງໄດ້ ຕົ້ນໄມ້ກໍມີຫຼາຍຕົ້ນ ຂຶ້ນໄປເທິງພຸ້ນ. ບາດນີ້ຄັນບໍ່ຄູນດິນ ຄັນບໍ່ຫຍັງກໍບໍ່ແມ່ນງ່າຍໆ ຊິໄດ້ທ່ຽວນະ. ກໍຍາກແດ່ຈັກໜ້ອຍ ປີນີ້ຢ້ານບໍ່ໄດ້ເຮັດດອກ ໄດ້ທ່ຽວນະ ເຂົາເຈົ້າໄປກ່ອນ ແຕ່ວ່າໝາຍໄວ້ກໍດີ ທີ່ວ່າໝາຍໄວ້ແລ້ວ. ນາເຮົາກໍຢູ່ລຸ່ມພຸ້ນແຫຼະ ດຽວຈັກມື້ເຮົາຊິພາລົງໄປເບິ່ງເດີວ່າມັນກວ້າງສ່ຳໃດ. ກໍກວ້າງສ່ຳກັບດິນນີ້ແຫຼະພີ່ນ້ອງ ນີ້ ດິນນີ້ມັນຍາວຂຶ້ນໄປ ແລ້ວກໍເອົາມາທຽບໃສ່ກັນນີ້ນະ ລຽນໆໃສ່ກັນນີ້ ມັນກໍຊິກວ້າງສ່ຳກັນນີ້ແຫຼະ ກວ້າງສ່ຳກັນ. ແຕ່ມັນກໍຊິໄຄແດ່ ເພາະວ່າເວລາເຮົາເຮັດທາງນະ ຫຼັກຮົ້ວໂຕນີ້ເຂົາຊິຍ້າຍເຂົ້າມາໃນ ເຂົາຊິຍ້າຍເຂົ້າມາຢູ່ບ່ອນນີ້ ມັນກໍຊິຢູ່ໃນ. ບາດນີ້ມັນເປັນໄຮ່ນາ ບາດນີ້ມັນກໍຊິກວ້າງແດ່ ຂ້າງກວ້າງແດ່ ເປັນໄຮ່ນາ ກໍຄືມັນເປັນດິນ ຄັນເຮົາໄດ້ທາງເສັ້ນນີ້ ກໍຄືເປັນດິນທ່ຽວໄປມາສະດວກ. ຄືນາທົ່ງນີ້ເຂົາເຈົ້າຢາກປຸກເຮືອນນີ້ ເຂົາເຈົ້າກໍສາມາດຖົມນາ ໄຮ່ນານີ້ປຸກເຮືອນໄດ້ເລີຍ ໃຜຢາກອອກມາຢູ່ນາແບບນີ້ ຖ້າໃນຄວາມຄິດນະ. ນາທົ່ງນີ້ກໍເປັນຕາບອດຄືກັນ ອາໄສທ່ຽວທາງຂີ້ລ້າຍທາງນະ. ຖ້າເຂົາເຈົ້າຢາກອອກມາຢູ່ນານີ້ສະບາຍເລີຍ. ແຕ່ວ່າຄືເວົ້າແຫຼະເນາະ ທຸກສິ່ງທີ່ເຮົາກໍສາມາດແລກມາໄດ້ສ່ຳນີ້ ກະໝູ່ຜູ້ຢາກທ່ຽວນຳ ມັນກໍຕ້ອງຄິດເຫັນໃຈກັນນຳແຫຼະ ກໍຕ້ອງຄຸຍກັນລົມກັນ ເພາະວ່າເຮົາກໍແລກດ້ວຍນາເຮົາ. ໂຕນີ້ມັນເປັນດິນຂອງເຮົາແລ້ວ ເປັນດິນຂອງເຮົາແບບເຕັມໂຕແລ້ວ ເຮົາມີສິດຄຸມດິນໂຕນີ້ນະ ເພາະວ່າເຮົາແລກມາ. ເຮົາກໍຢາກໃຫ້ມັນສະບາຍ ເພາະວ່າເຮົາກໍມັນມີລົດໃຫຍ່ແລ້ວເດ້. ຖ້າມີເງິນກ້ອນ ຫຼືວ່າເຮົາກໍພໍໄດ້ເຮັດຖົມຂຶ້ນມາ ມັນກໍເບິດຫຼາຍເຕີບເດ້ພີ່ນ້ອງ. ມັນຍາວ ພຸ້ນ ສຸດແສງຫູແສງຕາ. ເຮົາເອົາເບິດຢູ່ປະມານ 30,000 40,000 ພຸ້ນຈັກ ບໍ່ເບິດກໍປະມານ 20,000 ປາຍ 20,000 ປາຍບາດ ຈັ່ງຊິເປັນເສັ້ນທາງ. ບັດນີ້ບໍ່ຈັກຕົ້ນໝອກຕົ້ນໄມ້ອີກຫຼາຍຢ່າງເນາະ ມັນກໍຍາກແດ່. ບາດຄົນທ່ຽວນຳກໍຫຼາຍນາທົ່ງ ຫຼາຍຄົນໄປທາງນັ້ນ. ຈັກເຂົາຊິວ່າແນວໃດແຫຼະ ຄືຊິລອງເວົ້ານຳເຂົາເບິ່ງ ລອງເວົ້ານຳເຂົາເບິ່ງ. ຄັນວ່າຜູ້ໃດວ່າບໍ່ຢາກເສຍ ບໍ່ຢາກຫຍັງ ກໍເຮົາກໍບໍ່ສາມາດໃຫ້ທ່ຽວນຳໄດ້ແຫຼະ ເພາະວ່າເຮົາສະຫຼະນາເຮົາປານນີ້ແຫຼະ. ລາວໝູ່ຍັງບໍ່ເຫັນ ໝູ່ຍັງບໍ່ເຫັນອັນຄວາມສະບາຍທີ່ວ່າ ຢາກໃຫ້ສະບາຍນຳກັນ ທີ່ວ່າສະຫຼະນາມາເປັນເຄິ່ງທົ່ງ ເຄິ່ງໄຮ່ ເກືອບເຄິ່ງໄຮ່ ເພື່ອເສັ້ນທາງເສັ້ນນີ້ ເພື່ອໃນການທ່ຽວອອກທ່ຽວເຂົ້າຂອງເຮົາ. ໝູ່ກໍໄດ້ທ່ຽວສະບາຍ ມັນກໍບໍ່ໄດ້ໄຄຮົ້ວ ບໍ່ໄດ້ຫຍັງ ບໍ່ໄດ້ຄອຍລະວັງງົວໃຫ້ເຂົາເຈົ້າ. ນັ້ນແຫຼະເນາະ ບົດສະຫຼຸບສຸດທ້າຍກະ ທາງອອກກະຕ້ອງໄດ້ແລກ ແຕ່ກະຍັງດີທີ່ວ່າ ອັນຄົນລົງມາແທກເຂົາເຈົ້າວັດໃຫ້ມັນສ່ຳກັນ ເນື້ອທີ່ໃຫ້ມັນສ່ຳກັນເດ້. ເຂົາເຈົ້າເລັງໄວ້ຢາກໃຫ້ມັນຕົງເລີຍເດ້ ຕົງເລີຍ. ມັນ ໂອ້ຍ ປະມານເກືອບ 200 ເກືອບ 2,000 ກວ່າ 2,000 ກວ່າຕາແມັດ. ແຕ່ເຂົາເຈົ້າແທກໃຫ້ມັນສູສີກັນຢູ່ ກະຢ່າມັນວ່ານາກະ ເຂົາເຈົ້າເອົາໄປ ເຮົາກໍໄດ້ພໍໄດ້ທ່ຽວ ທ່ຽວອອກທ່ຽວເຂົ້າສະບາຍແດ່. ແຕ່ຍາມນັ້ນມາ ໂອ້ຍ ແຕ່ຄັນເຂົາມາໄວກວ່ານັ້ນ ຊ່ວງເຮົາຍັງມີເງິນກ້ອນຢູ່ ເຮົາກໍສາມາດເຮັດໄດ້ເລີຍ ເຮັດໄດ້ເລີຍ ທ່ຽວໄດ້ເລີຍ. ແຕ່ວ່າມາຊ່ວງທີ່ແບບມັນອັນນັ້ນເດ້ ມັນເບິດລະ ພໍແຕ່ໄດ້ຊື້ຢູ່ຊື້ກິນ ກວ່າຊິໄປລົງທຶນກັບທາງໂຕນີ້ມັນກໍບໍ່ໄດ້ ມັນເບິດລະ. ລົງກໍຂໍນຳເຂົາທ່ຽວໄວ້ສາກ່ອນ ວ່າໂຕນີ້ໝາຍໄວ້ ກໍຍາມຂ້ອຍມີເງິນ ບໍ່ຈັກຍາມໃດ ໄປຄຸຍກັບນ້າໃກ້ໆສາກ່ອນວ່າເຂົາຊິເອົາແນວໃດກັບເຮົາ ເຂົາຊິຊ່ອຍຫຼືວ່າແນວໃດ ຕາມນັ້ນລະ. ເສຍໜ້າໄປກໍຢ່າມັນ ແຕ່ເຮົາໄດ້ທາງມາທ່ຽວອອກທ່ຽວເຂົ້າ ກໍໄດ້ປະໂຫຍດນຳກັນເບິດເດ້. ເຮົາສະຫຼະຄັ້ງນີ້ນະ ໄດ້ປະໂຫຍດນຳກັນຫຼາຍຄົນ ແຖວນີ້ນະ ປະໂຫຍດເບິດ. ແຕ່ການຊິໄດ້ປະໂຫຍດນີ້ ມັນກໍຕ້ອງມີການຊ່ອຍກັນແດ່ແຫຼະເນາະ ເລື່ອງປົກກະຕິຂອງມັນ. ກວ່າມັນຊິເປັນທາງນີ້ ຄັນທ່ຽວແນວນີ້ມັນກໍບໍ່ໄດ້ ມັນລົມ ລົ້ມເບິດແຫຼະ. ຝົນຕົກມານີ້ ຫຶມໆນີ້ ໂອ້ຍ ໄປບໍ່ໄດ້ໂລດ. ນັ້ນແຫຼະພີ່ນ້ອງ ມາແຈ້ງໃຫ້ຊາບມື້ນີ້ກະ ຜູ້ເພິ່ນຄອມເມັນມາ ຫຼືວ່າເພິ່ນແຊັດມາຖາມຕະຫຼອດ. ຕັດສິນໃຈສຸດທ້າຍເນາະ ສຸດທ້າຍເອົາພື້ນທີ່ນາແລກດິນທາງເຂົ້າບ້ານຫັ້ນແຫຼະ. ກະລໍວ່ານາອັນເຂົາເຈົ້າທີ່ວ່າໃຊ້ເສັ້ນທາງດຽວກັນນີ້ ເຂົາເຈົ້າຊິວ່າແນວໃດ ຊິຊ່ອຍເຮົາໄດ້ສ່ຳໃດນີ້ ຊິຊ່ອຍຖົມທີ່ເຮົາໄດ້ຢູ່ບໍ່? ຢ່າງບໍ່ໄດ້ກໍຜູ້ລະລົດສອງລົດກໍຍັງດີ ເພາະວ່າກ່ອນມັນຊິເປັນທາງມັນກໍບໍ່ແມ່ນງ່າຍໆ. ໃຜບໍ່ຖົມເຮົາກໍຄືເວົ້າຫັ້ນແຫຼະ ເຮົາກໍບໍ່ຢາກປານໃດແລ້ວ ເຮົາກໍໄດ້ບໍ່ຢາກໃຫ້ທ່ຽວປານໃດເດ້ ເພາະວ່າປະໂຫຍດກໍເຮົາເປັນຄົນເສຍຜູ້ດຽວເນາະ ມັນກໍໂພດໄປ. ມັນຕ້ອງຊ່ອຍກັນ ໜ້ອຍຫຼາຍກໍຕາເບິ່ງກັນຕາມມີ. ພໍ້ກັນໃໝ່ພີ່ນ້ອງເອີຍ ມາແຈ້ງໃຫ້ທຸກຄົນຊາບ.